ຕັ້ງແຕ່ເກີດມາ ນີ້ເປັນຄັ້ງແລກທີ່ເຫັນກອງທັບລາວເດີນສວນສະໜາມແບບສວຍງາມ ແລະ ມາດຕະຖານທີ່ສຸດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ເປັນເລື່ອງລາວທີ່ເກີດຂຶ້ນຢູ່ທີ່ປະເທດຣັດເຊຍ, ແຕ່ມັນກ່ຽວຂ້ອງກັບກອງທັບປະຊາຊົນລາວຂອງພວກເຮົາ, ເຊິ່ງໄດ້ມີໂອກາດຕິດໜຶ່ງໃນ 20 ກວ່າປະເທດທີ່ຖືກເຊີນໄປເດີນສວນສະໜາມໃນວັນແຫ່ງໄຊຊະນະ ໃນການປົກປ້ອງປິຕຸພູມຂອງປະເທດຣັດເຊຍຄົບຮອບ 80 ປີ. ກອງທັບລາວຂອງພວກເຮົາໄດ້ເດີນຕາມຫຼັງກອງທັບປະຊາຊົນຈີນເນາະ ທ່ານຜູ້ຊົມເນາະ, ຕາມຫຼັງກັນໄປຕ້ອຍໆ ຕ້ອຍໆ. ໜຶ່ງໃນຫັ້ນ ໃນປະເທດອາຊຽນຂອງພວກເຮົາກໍຈະມີລາວ, ກຳປູເຈຍ, ພະມ້າ ແລ້ວກໍຫວຽດນາມ ແລ້ວກໍຈີນ. ໃນປະເທດທີ່ຢູ່ຂົງເຂດອາຊີຕາເວັນອອກສຽງໃຕ້ນີ້ນະ ມີສີ່ປະເທດ ແລະກໍລວມທັງຈີນ. ໄທບໍ່ມີ, ມາເລບໍ່ມີ, ອິນໂດກໍຄືວ່າຫາຍ ທ່ານຜູ້ຊົມເນາະ. ຈະມີແຕ່ສີ່ປະເທດຢູ່ທາງເໜືອຕິດກັບຈີນນີ້ແຫຼະ ທ່ານຜູ້ຊົມ, ແລ້ວກໍລວມທັງຈີນ, ມົງໂກເລຍເນາະ ຫຼືວ່າມົງໂກລີ, ປາກິສຖານ, ເຕີກເມນິສຖານ. ໂອ້ຍ ປະເທດທີ່ເປັນສ່ວນໜຶ່ງຂອງສະຫະພາບໂຊວຽດ ແລະ ລວມທັງສີ່ປະເທດອາຊຽນ, ລວມທັງຈີນ, ມົງໂກເລຍ ຕ່າງກໍໄປ, ລວມທັງເກົາຫຼີເໜືອຄັ້ງນີ້ ທ່ານຜູ້ຊົມ. ແລ້ວຕ້ອງຂໍຊົມເຊີຍອ້າຍນ້ອງທະຫານລາວຂອງພວກເຮົາ, ສົມແລ້ວທີ່ມີການພັດທະນາແບບກ້າວກະໂດດຂັ້ນ, ເດີນສວຍງາມ. ຄັນເບິ່ງຜິວເຜີນເກືອບວ່າແມ່ນກອງທັບປະຊາຊົນຈີນ. ທ່ານຜູ້ຊົມ ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. Вооружённые силы Республики Таджикистан представлены парадным расчётом десантно-штурмовой бригады мобильных войск. Командует парадным расчётом подполковник Рустам Шарифзода. На Красной площади рота почётного караула Министерства обороны Туркменистана. Возглавляет почётный караул генерал-майор Бошмурат Бердыназаров. Мимо трибун проходит парадный расчёт Вооружённых сил Республики Узбекистан. Возглавляет парадный расчёт полковник Сафаржон Халикчаев. На марше военнослужащие дружественных армий. Открывают прохождение курсанты первого училища сухопутных войск Вьетнамской народной армии. Командует парадным расчётом подполковник Фам Кхак Жанг. На марше парадный расчёт военной полиции Вооружённых сил Арабской Республики Египет. Возглавляет строй полковник Махмуд Аль-Харсави. Мимо трибун торжественным маршем проходит парадный расчёт почётного караула Народно-освободительной армии Китайской Народной Республики. Возглавляет парадный строй старший полковник Чжу Вэймин. На Красной площади парадный Парадный расчёт Народной армии Лаоса. Командует парадным расчётом подполковник Кхон Вилайпхон. Перед трибунами проходит подразделение вооружённых сил Монголии. Возглавляет парадный расчёт подполковник Энхбаатарын Билексайхан. Совершают прохождение подразделений дружественных армий военнослужащие представительных парадных частей вооружённых сил Республики Союз Мьянма. Командует парадным расчётом подполковник Вин Хтет Мин. На Красной площади юные участники парада. Мимо трибун торжественным маршем проходят воспитанники. ເປັນຈັ່ງໃດ ພວກເຈົ້າເຫັນກັນແລ້ວຫຼືຍັງ? ໂອ້ຍ ເມກາບໍ່ມັກເລື່ອງນີ້ ແລະ ບາງປະເທດໃນອາຊຽນກະອິດສາເຂົາ ເພາະບໍ່ໄດ້ໄປນຳເຂົາ. ຫວຽດນາມກະບໍ່ໄດ້ໄປ, ທາງມອສໂກກະບໍ່ໄດ້ໄປ, ຣັດເຊຍເນາະ. ແລ້ວຍັງຈະໄດ້ໄປປະເທດໃດ? ຫຼືວ່າເມກາບໍ່ຈະເຊີນໄປເດີນສວນສະໜາມຢູ່ເມກາ? ກໍບໍ່ຄ່ອຍເຫັນເຊີນໄປຈັກເທື່ອ ທ່ານຜູ້ຊົມເນາະ. ອັນນີ້ຄືຄວາມເປັນມິດຕະພາບທີ່ໜຽວແໜ້ນ ຕັ້ງແຕ່ສະຫະພາບມາສູ່ກາຍເປັນປະເທດຣັດເຊຍ ແລະ ທຸກມື້ນີ້ກໍຍັງໃຫ້ຄວາມຊ່ວຍເຫຼືອກັນຕະຫຼອດເວລາ ທ່ານຜູ້ຊົມເນາະ. ເຊິ່ງມັນສະແດງອອກແນວໃດ? ໜຶ່ງມາ ໃຫ້ລາວເຮົາໄປຝຶກຊ້ອມການທະຫານຢູ່ທາງປະເທດຣັດເຊຍ, ໄປຊ້ອມຮົບນຳກັນເປັນປະຈຳ, ບໍ່ວ່າຈະຢູ່ຣັດເຊຍ, ບໍ່ວ່າຣັດເຊຍຈະມາລາວເຮົາເນາະ. ໃຫ້ນັກຮຽນລາວເຮົາໄປຮຽນຢູ່ປະເທດຣັດເຊຍ ຄືເປັນທະຫານນະ, ໄປຮຽນຕໍ່ຢູ່ຫັ້ນ, ໄປຮຽນປະກອບອາວຸດ, ໄປຮຽນສ້າງອາວຸດ, ໄປຮຽນໃຊ້ອາວຸດຕ່າງໆນານາ ແລະ ທຸກໆຄັ້ງ ທຸກໆປີ ຈະມີການແຂ່ງຂັນທາງດ້ານການທະຫານ, ລົດຕອກລົດຕັງ, ລາວເຮົາກໍຖືກເຊີນເຂົ້າໄປຮ່ວມຕະຫຼອດ. ອັນນີ້ຄືໝາກຜົນຄວາມຮັກແໜ້ນສາມັກຄີສອງຊາດເປັນ ເຂົາເອີ້ນວ່າເປັນເພື່ອນມິດ ເປັນສະຫາຍ, ເກີດຫຍັງຂຶ້ນມາພ້ອມທີ່ຈະເຂົ້າສະໜາມຮົບຮ່ວມກັນຕະຫຼອດເນາະ. ຄລິບນີ້ເອົາມາຝາກ ເອົາມາຝັງກັນພຽງສ່ຳນີ້. ຄວາມສວຍສົດງົດງາມ ນອກຈາກປະເທດລາວແລ້ວ ຍັງມີປະເທດພະມ້າ, ກຳປູເຈຍ, ຫວຽດນາມ, ປະເທດຈີນ ເດີນສວນສະໜາມຄຽງຄູ່ກັບກອງທັບຣັດເຊຍ ສວຍສົດງົດງາມ ທ່ານຜູ້ຊົມເນາະ. ຄລິບນີ້ຝາກໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.